ສົມໄຊຈະມາສອນວິທີການສ້າງ Gmail ໂດຍຕົນເອງເນາະ ວ່າສ້າງແບບໃດໃນປີ 2026 ເນາະ. ກ່ອນອື່ນໝົດໃຫ້ທຸກຄົນເຂົ້າໄປກ່ອງ Gmail ເລີຍ ເຫັນບໍ່? ກ່ອງ Gmail ຄລິກເຂົ້າໄປປຶບເນາະ ມັນຈະເຂົ້າໜ້ານີ້ວ່າເພີ່ມບັນຊີອື່ນເນາະ ໃຫ້ກົດຄຳວ່າເພີ່ມບັນຊີອື່ນເນາະ. ຫຼັງຈາກນັ້ນໃຫ້ກົດຄຳວ່າ Google ເນາະ ກົດເຂົ້າໄປປຶບ ແລ້ວກະໃຫ້ເຮົາດຳເນີນການເລີຍເນາະ ກົດຊະວ່າບັນຊີເນາະ ບັນຊີອື່ນເນາະ ໄປປຶບເນາະ ມັນຈະຂຽນຄຳວ່າສ້າງບັນຊີເນາະ ເຮົາກົດຄຳວ່າສ້າງບັນຊີ. ຫຼັງຈາກນັ້ນໃຫ້ກົດຄຳວ່າສຳລັບການໃຊ້ງານສຳລັບສ່ວນຕົວສັນເນາະ ກົດເຂົ້າໄປປຶບເນາະ ສາຍເນາະ ສາຍເລີຍ ຄລິກເຂົ້າໄປ ແລ້ວກະນາມສະກຸນໃສ່ຫຍັງກະໄດ້ເນາະ ຫຼືວ່າເອົາໃສ່ຕາມບັດປະຈຳໂຕເຮົາກະໄດ້ ໄດ້ຊື່ຫຼິ້ນ ຊື່ແທ້ກະສາມາດໃສ່ໄດ້ໝົດ. ຫຼັງຈາກນັ້ນໃຫ້ກົດຖັດໄປເນາະ ກົດຖັດໄປ ກະໃສ່ວັນເດືອນປີເກີດເນາະ ສົມໄຊຈະໃສ່ຕາມບັດປະຈຳໂຕກະໄດ້ເນາະ ໃສ່ເຂົ້າໄປເນາະ. ເພດເນາະ ຖ້າວ່າເພດຍິງກະໃສ່ເພດຍິງ ເພດຊາຍກະໃສ່ເພດຊາຍເນາະ ລະບຸເພດໃຫ້ຊັດເຈນ. ໂອເຄ ເພດຊາຍ ກົດຄຳວ່າເພດຊາຍ. ຫຼັງຈາກນັ້ນໃຫ້ເຮົາກົດຖັດໄປເນາະ. ໂອເຄ ເຫັນບໍ່ ມັນຈະສ້າງໃຫ້ເຮົາ ເຮົາສາມາດເລືອກເອົາເນາະ ເອົາໂຕໃດໂຕໜຶ່ງກະໄດ້. ສົມໄຊຈະເລືອກເອົາໂຕທຳອິດເລີຍ ຄລິກເຂົ້າໄປປຶບ ແລ້ວກະໃຫ້ກົດຖັດໄປເລີຍເນາະ ກົດຖັດໄປ. ຫຼັງຈາກນັ້ນໃຫ້ເຮົາມາໃສ່ລະຫັດຜ່ານເດີ ໃສ່ລະຫັດຜ່ານແປດໂຕເນາະ ໃສ່ແບບໃດກະໄດ້. ສົມໄຊຈະໃສ່ລະຫັດຜ່ານ ກົດຖັດໄປເນາະ ລໍຖ້າຈັກໜ່ອຍ. ຫຼັງຈາກນັ້ນໂຕນີ້ໃຫ້ເຮົາໃສ່ເລີຍກະໄດ້ເນາະ ເບີໂທ ຫຼືວ່າເຮົາຈະບໍ່ໃສ່ເລີຍກະໄດ້ ໃຫ້ເຮົາກົດຂ້າມເນາະ. ຖ້າວ່າເຮົາບໍ່ໃສ່ ກົດຂ້າມປຶບເນາະ ກໍກົດຖັດໄປ. ເຮົາກະມາກວດເບິ່ງເນາະ ໂອເຄ ຍອມຮັບເນາະ ລໍຖ້າຈັກໜ່ອຍເນາະ ລໍຖ້າແປັບດຽວເນາະ. ໂອເຄ ຫຼັງຈາກນັ້ນກະສຳເລັດເນາະ ການສ້າງບັນຊີຂອງເຮົາກະຖືວ່າສຳເລັດ ເຫັນບໍ່?